ເຈົ້າ ສະບາຍດີເນາະ, ມື້ນີ້ເຮົາຈະພາກັນໄປຮຽນການຕໍ່ມໍເຕີເນາະ ແບບສະຕັດສອງໜ່ວຍເນາະ, ຊະລໍເວລາ 5 ວິນາທີເນາະ ຈັ່ງສະຕັດໜ່ວຍທີສອງເນາະ. ໄປ ເຮົາໄປເບິ່ງກັນນຳເລີຍເນາະ, ໄປຮຽນນຳກັນເລີຍ ໄປ. ເຮົາຊິຕໍ່ພາກກຳລັງກ່ອນ, ພາກກຳລັງກໍຄືວົງຈອນທີໜຶ່ງຫັ້ນເນາະ, ຄືໂຕ DOL ຫັ້ນເນາະ, ມີແຕ່ຜ່ານຟິວເນາະ ແລ້ວກໍຜ່ານຫຍັງ ຜ່ານເມນຄອນແທັກເນາະ, ເມນຄອນແທັກ ແລ້ວກໍຜ່ານໂອເວີໂຫຼດ ແລ້ວກໍເຂົ້າມໍເຕີເນາະ, ພາກກຳລັງເນາະ. ເອົາ ກົດສາຍເລີຍ. ໂດຍ. ກໍເລີ່ມແຕ່ແຫຼ່ງຈ່າຍເນາະ, ເລີ່ມແຕ່ແຫຼ່ງຈ່າຍ ເຂົ້າຟິວ ອອກຟິວໄປໃສ ຜ່ານເມນຄອນແທັກເນາະ K1 ອອກນີ້ນະເນາະ, ອອກເມນຄອນແທັກ ອອກເມນຄອນແທັກໄປໃສ ໄປໂອເວີໂຫຼດບໍ່? ໂອເວີໂຫຼດ ໂອເວີໂຫຼດ ໄປເທື່ອລະສາມເສັ້ນເນາະ, ໄປສາມເສັ້ນເລີຍ. ອອກຈາກໂອເວີໂຫຼດໄປໃສ? ເຂົ້າມໍເຕີເນາະ, ມໍເຕີເຮົາຕໍ່ແບບໃດ? ແບບ Y. ຕໍ່ແບບ Y ເນາະ, ຕໍ່ແບບ Y ໝາຍຄວາມວ່າເອົາປາຍຈຸ້ມກັນເນາະ, ແລ້ວກໍເອົາໄຟເຂົ້າຕົ້ນຂົດລວດເນາະ. ພາກກຳລັງໜ່ວຍທີໜຶ່ງແລ້ວເນາະ, ພາກກຳລັງໜ່ວຍທີສອງ ບາດນີ້ເນາະ, ພາກກຳລັງໜ່ວຍທີສອງ ເຮົາກໍເລີ່ມຈາກຟິວນີ້ເລີຍເນາະ, ຟິວນີ້ມັນກະແສມັນສູງ ມັນຮັບໄດ້ຢູ່ເນາະ. ອອກຈາກຟິວກໍເຂົ້າເມນຄອນແທັກຕົວທີສອງເນາະ, ທີສອງເນາະ. ອອກແບບເມື່ອກີ້ເລີຍເນາະ, ອອກຈາກເມນຄອນແທັກ ນີ້ມັນເຖິງກັນເນາະ, ເຮົາຕໍ່ຕົວໃດກໍໄດ້ ເຂົ້າໂອເວີໂຫຼດ. ອອກຈາກໂອເວີໂຫຼດກໍເຂົ້າມໍເຕີເນາະ, ມໍເຕີນີ້ກໍຕໍ່ແບບດາວຄືກັນເນາະ, ເພາະວ່າເຮົາເບິ່ງເນມເພດມັນເຫັນບໍ່? ຄັນຕໍ່ແບບ 3J ນີ້ມັນກິນໄຟ 240 ໂວນ, ຄັນຕໍ່ແບບ Y ນີ້ມັນກິນໄຟ 415 ໂວນ ແມ່ນບໍ່? ຄັນວ່າຕໍ່ແບບ 3J ມັນເກີນ ຂອງເຮົາມັນແຫຼ່ງຈ່າຍເທົ່າໃດ? 380 ແມ່ນບໍ່? ແລ້ວກໍຕໍ່ແບບ Y ເນາະ ແລ້ວມັນຍັງບໍ່ເກີນ. ຖືວ່າພາກກຳລັງເນາະ ສອງໜ່ວຍແລ້ວ ຄົນບາດນີ້ເນາະ, ເຂົາເອີ້ນວ່າລຽງລຳດັບການເຮັດວຽກເນາະ, ໜ່ວຍນີ້ແລ່ນໄດ້ 5 ວິເນາະ, ແລ້ວໜ່ວຍນີ້ແລ່ນປະມານນີ້ເນາະ, ຕາມວົງຈອນນີ້ເລີຍເນາະ, ຕາມວົງຈອນນີ້ເລີຍ. ເລີ່ມຕັ້ງແຕ່ຟິວເນາະ, ຟິວນີ້ໝາຍຄວາມວ່າທຳມະດາມັນຕ້ອງມີຟິວຄອນໂທລ ແຕ່ວ່າມັນບໍ່ມີຟິວຄອນໂທລ ສະນັ້ນເຮົາເອົາຟິວຕົວນີ້ເລີຍກໍໄດ້ເນາະ. ເລີ່ມເນາະ, ເລີ່ມມາຈາກຟິວໄປເນາະ, ໄປຜ່ານໂອເວີໂຫຼດແມ່ນເດ້ NC ແມ່ນເນາະ ຂອງໂອເວີໂຫຼດແມ່ນບໍ່? ແລ້ວອອກຈາກໂອເວີໂຫຼດຕົວນີ້ເນາະ, ເຮົາຈະຜ່ານໂອເວີໂຫຼດຕົວທີສອງ. ລືມແຕ້ມຊະນີ້ເນາະ, ມີສອງໜ່ວຍ ຕ້ອງລຽນໃໝ່ເນາະ. ອອກຈາກໂອເວີໂຫຼດຈະໄປຜ່ານຫຍັງ? ຜ່ານສະວິດ S1 ເນາະ, S1 ນີ້ເຮົາຕໍ່ຜ່ານໜ້າ NC ເຮັດງ່າຍເດ້. ຂອບໃຈທີ່ໃຫ້ຕິດຕາມຮັບຊົມເນາະ, ຢ່າລືມໄປຕໍ່ EP 2 ກັນເນາະ.